ຈຳເຈົ້າຂອງໄດ້ເດ້ ບໍ່ຈຳເປັນຕ້ອງແບບວ່າ ເຮັດໜອງແບບນີ້ໄວ້ໃຫ້ມັນອາບນະ. ນີ້ຂອງຊາວບ້ານເດີ ບໍ່ມີຂອງເຮົາ ເຮົາຕ້ອງໄດ້ໄປຕາມຫາອີກ ໜ້າຈະໄປຫາກິນຢູ່ປ່າ. ດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຄືມື້ນີ້ເຮົາເຂົ້າມາປ່າ ເຮົາຊິມາຕາມຫາຄວາຍກັນເດີພີ່ນ້ອງເດີ. ເຊື່ອວ່າຄົນສະໄໝກ່ອນ ຫຼືວ່າຍ້ອນເວລາກັບໄປ 20 30 ປີທີ່ແລ້ວເນາະ ເຊື່ອວ່າຫຼາຍໆໝູ່ບ້ານ ຫຼືວ່າຫຼາຍໆພື້ນທີ່ ອາດຈະເຄີຍຜ່ານວິທີການລ້ຽງສັດແບບນີ້ເນາະ ຄືເຂົາຈະປ່ອຍຕາມທຳມະຊາດເລີຍເນາະ ຄືຕ້ອງໄປຕາມຫາຕາມພູຕາມປ່າເລີຍນະ. ແຕ່ວ່າມາເຖິງປັດຈຸບັນນີ້ເນາະ ຫຼາຍໆພື້ນທີ່ກໍອາດຈະບໍ່ມີເນື້ອທີ່ທີ່ຈະແບບວ່າພຽງພໍໃນການລ້ຽງສັດແບບນີ້ເນາະ. ແຕ່ວ່າຢູ່ພີ້ຍັງມີຫຼາຍຢູ່ ຍັງມີເນື້ອທີ່ດິນເນາະ ຍັງມີທີ່ດິນຫຼາຍ ແລ້ວເຂົາຈະປ່ອຍເນາະ ທັງໝູ່ບ້ານນີ້ເຂົາຈະປ່ອຍແບບວ່າທາງດຽວກັນໝົດເລີຍ. ເພາະສະນັ້ນເຮົາຕ້ອງໄດ້ໄປຫາ ໄດ້ໄປຫາຢູ່ປ່າເນາະ ໄດ້ໄປຫານ້ອງຄວາຍຢູ່ປ່າ. ມັນຈະມີສາມໂຕ ສຳລັບໂຕດອນເນາະ ແສງເດືອນແສງດາວນີ້ ເຮົາເອົາກັບໄປສວນແລ້ວ ເພາະວ່າມັນເປັນແຜນະ ມັນເປັນແຜ ແລ້ວກໍເລີຍວ່າເອົາກັບໄປຢູ່ສວນ. ນີ້ລັກສະນະແບບນີ້ ແຕ່ວ່ານີ້ບໍ່ແມ່ນຂອງເຮົາເດີ ເຫັນບໍ່? ນີ້ ມັນຈະນອນແບບນີ້ ເຮົາລ້ອມຮົ້ວໄວ້ນະ ເປັນເນື້ອທີ່ຫຼາຍໆເຮັກຕາ ຫຼາຍໆພັນໄຮ່ນະ ຄັນຖ້າໄລ່ເປັນຂອງໄທເນາະ ຫຼາຍໆພັນໄຮ່ແລ້ວແຫຼະ. ສວນ ບ້ານສວນຂອງເຮົາຢູ່ກ້ອງນີ້ເດີ ເຂົ້າໄປນີ້ເນາະ ແຕ່ວ່າບໍ່ມີເສັ້ນທາງທະລຸໄປຈາກນີ້. ນີ້ແຫຼະທຸກຄົນ ເຮົາຈະລ້ຽງແບບທຳມະຊາດ ຄືແບບວ່າບູຮານເລີຍເນາະ ລ້ຽງແບບບູຮານນີ້ແຫຼະ ປະມານນີ້. ເຊື່ອວ່າຢູ່ທາງອັນພີ່ນ້ອງຝັ່ງໄທເນາະ ອາດຈະຊາວເຂົານະ ພວກອັນພີ່ນ້ອງອາຂ່າບໍ ພີ່ນ້ອງກະຫຼ່ຽງບໍ ລາຫູບໍ ຈັ່ງນີ້ໜ້າຈະມີໃຫ້ເຫັນຢູ່ເນາະ ລ້ຽງແບບນີ້ເນາະ ຄືປ່ອຍຕາມທຳມະຊາດໄປເລີຍເນາະ. ຄືເຮົາຈະໄປເບິ່ງອາທິດໜຶ່ງເທື່ອໜຶ່ງ ຫຼືວ່າເດືອນໜຶ່ງປະມານສອງສາມຄັ້ງນະ ປະມານນີ້ຊື່ໆເນາະ. ນີ້ຄືວິທີການລ້ຽງຄວາຍແບບບູຮານເນາະ. ແລ້ວກໍເຮົາເຈີຂອງດີຢ່າງໜຶ່ງຄື ຖ້າຢູ່ຝັ່ງໄທນີ້ຈະເປັນສິ່ງຜິດກົດໝາຍເດ້ນີ້ແມ່ນນະ ເຫັນຈັບກັນຢູ່ ນີ້ເຫັນບໍ່? ອັນນີ້ຂອງແທ້ເດີທຸກຄົນ ນີ້ ອັນນີ້ຂອງແທ້ເດີ ຂອງແທ້ເດີ. ກິນເຂົ້າໄປນີ້ຟິນ ເຫັນສະຫວັນເລີຍແຫຼະ. ນີ້ຄືມັນ ຖ້າວ່າຢູ່ຝັ່ງໄທໜ້າຈະເປັນຈັດຢູ່ໃນຢາເສບຕິດປະເພດ 5 ບໍ່ ບໍ່ຈັກນະ. ອັນນີ້ຄືເຫັດຂີ້ຄວາຍເນາະ ກິນໄດ້ ແຕ່ວ່າເພີນດີ ເພີນດີເນາະ ດີ ເປັນຢາເສບຕິດຊະນິດໜຶ່ງ. ນີ້ ກິນເຂົ້າໄປແລ້ວມັນຊິໄປເຮັດໃຫ້ປະສາດເນາະ ຫຼອນ ເຫັນໂລກແບບວ່າເປັນສອງໃບເລີຍແຫຼະນີ້. ລອງເບິ່ງເນາະ ລອງເບິ່ງໄດ້ຜູ້ໃດ ແຕ່ວ່າມັນບໍ່ເຖິງຂັ້ນຕາຍດອກ ມັນບໍ່ຕາຍນະ ມັນເປັນຢາເສບຕິດເດີທຸກຄົນ. ຖ້າວ່າຢູ່ຝັ່ງໄທ ແຕ່ວ່າຢູ່ບ້ານເຮົາບໍ່ເປັນຫຍັງນີ້ ເຕັມອອກເຕັມ ເພີນເລີຍແຫຼະນີ້ນະ. ນີ້ ໄວລຸ້ນກຳລັງນິຍົມ. ສ່ວນວິທີກິນແມ່ນຫຍັງ ກິນຢ່າງນີ້ກໍໄດ້ຄືກັນ ຫຼືວ່າຕາກແຫ້ງໆ ແລ້ວກໍອັນນັ້ນກໍໄດ້ເນາະ ຈີກໄວ້ເປັນ ແບບວ່າຈີກໆໆໄວ້ແລ້ວກິນກໍໄດ້ຄືກັນ ແຕ່ວ່າບໍ່ແນະນຳເນາະ ບໍ່ເປັນຫຍັງ ຢູ່ພີ້ບໍ່ເປັນຫຍັງ. ໂອເຄ ເຮົາຊິເດີນທາງຕໍ່ໄປຕາມຫານ້ອງຄວາຍກັນ. ຊ່ວງໜ້າຝົນແບບນີ້ກໍຄ່ອນຂ້າງລຳບາກເດີພີ່ນ້ອງເດີ ເສັ້ນທາງເນາະ ຕ້ອງໄດ້ໃຊ້ຢາງລົດວິບາກຈຶ່ງຈະຂຶ້ນໄດ້. ນີ້ເຫັນບ້ານສວນຂອງເຮົາ ຫຼື ພຸ້ນໆ ເຫັນບ້ານສວນຂອງເຮົາພຸ້ນ ເຫັນບໍ່? ໄກໆພຸ້ນເນາະ ຈະເປັນບ້ານສວນຂອງເຮົາເລີຍນີ້ນະ. ໃນລະຫວ່າງທາງເຮົາກໍເຈີຝູງຄວາຍຝູງໜຶ່ງ ແຕ່ວ່າມັນບໍ່ມີຂອງເຮົາເນາະ ນີ້ຂອງຊາວບ້ານເຂົາ. ນີ້ຊາວບ້ານເຂົາຈະເຮັດໜອງແບບນີ້ໄວ້ໃຫ້ມັນອາບນະ ເຫັນບໍ່? ອັນນີ້ຂອງຊາວບ້ານເດີ ບໍ່ມີຂອງເຮົາ. ເຮົາຕ້ອງໄດ້ໄປຕາມຫາອີກ ໜ້າຈະໄປຫາກິນຢູ່ປ່າ. ມັນສ່ວນຫຼາຍມັນຈະອອກມາຊ່ວງຕອນທ່ຽງກັບຕອນເຊົ້າໆນະ ຈະອອກມາຕາມທາງນະ. ຊ່ວງນີ້ອາດຈະໄປຫາກິນ ຫຼືວ່າອາດຈະນອນຢູ່ກໍໄດ້. ປະມານ 4 ໂມງແລງມັນກໍຊິອອກໄປຫາກິນອີກຫັ້ນນະ. ໂອເຄ ກັບມີງົວເດ້ ງົວນີ້ເຮົາບໍ່ຈື່ ຕ້ອງແມ່ນແມ່ຕາກ້ອງເປັນຜູ້ມາເນາະ. ໂຕນີ້ມື້ນີ້ແມ່ຕາກ້ອງບໍ່ສະບາຍ ແລ້ວກໍເລີຍເອົານ້ອງໄຊເພິ່ນມາແທນ. ຕາກ້ອງຕັ້ງແຕ່ມື້ໄຟໄໝ້ແລ້ວກໍເຮີດໄວ້ເລີຍ. ມີງົວເນາະ ມີງົວສາມສີ່ໂຕຂອງຕາກ້ອງເດ້. ນີ້ນ້ຳສະອາດເດີ ນີ້ນ້ຳໃສໆ ເຫັນບໍ່? ໃສຂະໜາດ. ອັນນີ້ກິນໄດ້ ກິນໄດ້ເລີຍ. ແຕ່ກ່ອນເຮົາກໍກິນຢູ່ພີ້ຕະຫຼອດເນາະ. ໃສ ເຫັນບໍ່? ໃສໆ ກິນໄດ້. ລືມເອົາເກືອມາ ປົກກະຕິຕ້ອງເອົານ້ຳເກືອມາໃຫ້ມັນກິນຫັ້ນນະ. ເອົານ້ຳເນາະ ເອົາເກືອໄປປະສົມກັບນ້ຳ ແລ້ວກະເອົາມາເນາະ ໃຫ້ມັນກິນ. ແຕ່ວ່າມື້ນີ້ລືມເອົາມາ ດຽວນ້ອງຄວາຍຊິເສຍໃຈຄືກັນ. ບໍ່ແນ່ໃຈວ່າຊິເຈີ ຄືບໍ່ໝາຍຄວາມວ່າເຮົາໄປແຕ່ລະມື້ມັນຊິເຈີບໍ່ເຈີເດີທຸກຄົນເດີ. ບາງມື້ກໍເຈີ ບາງມື້ໂຊກບໍ່ດີກໍບໍ່ເຈີ. ໄປ. ໂອເຄ ທຸກຄົນ ຕອນນີ້ເຮົາກໍມາເຖິງ ອອກຈາກບ້ານປະມານ 5 ກິໂລແລ້ວ ເຮົາກໍຊິໄປຕາມຫາ ເພາະວ່າຈຸດນີ້ເປັນຈຸດທີ່ແວ່ພັກຂອງງົວຄວາຍນະ. ລອງໄປຫາເບິ່ງ ມັນເປັນບ່ອນຂອງທຳມາຫາກິນຂອງຊາວບ້ານເດ້ ແລ້ວກໍເປັນບ່ອນມາປ່ອຍສັດເນາະ. ຄືເວລາເຂົາມາຫາຢູ່ຫາກິນຂອງປ່ານະ ເຂົາຊິມາແຖວນີ້ແຫຼະ. ມາ ເຮີ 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 ເຮີ. ຂອງຊາວບ້ານຫຼາຍໆ ແຕ່ວ່າບໍ່ແມ່ນຂອງເຮົາ. ຂອງເຮົາຍັງສ່ອງບໍ່ເຫັນ. ບໍ່ແນ່ໃຈວ່າມັນໄປຫາກິນທາງໃດ, ເຮົາຕ້ອງໄປຫາທາງໃຕ້ອີກ. ຕອນນີ້ຄືຫາບໍ່ເຫັນ, ເຮົາຕ້ອງໄປຫາອີກຈຸດໜຶ່ງ, ຈຸດທີ່ມັນແວ່ພັກຕະຫຼອດຫັ້ນນະ. ປົກກະຕິມັນເຄີຍອອກມາຫາ, ເວລາເຮົາມາຫາແລ້ວ ປົກກະຕິມັນ ເຮົາເຈີຢູ່ໃສ ເຮົາໄປຕາມຫາແຖວນັ້ນເນາະ. ນີ້ ອັນນີ້ຄືໝາກຄອມ, ດຽວໃກ້ຊິສຸກແລ້ວ, ນົກກິນຫຼາຍໆ. ງົວຂອງອາກິດນ້ອຍກໍຢູ່ນີ້ ແຕ່ວ່າເຮົາບໍ່ຈື່, ຕ້ອງໃຫ້ແມ່ຕາກ້ອງກັບແມ່ຕຸລີເຂົາມາ ເຮົາຈຶ່ງຮູ້ເນາະ, ເຮົາບໍ່ຮູ້. ຢູ່ພີ້ມີໜອງໜຶ່ງ. ບໍ່ແນ່ໃຈວ່າມັນມີບໍ່ ບໍ່ມີ. ມີແຕ່ງົວ. ຫຶ ສະສາມງາເຫີ ຮູ້ສະສາມງາເຫີ ມັນຄືຈະງາປະ ມັນໃຫ້ການໂຈໂນສະສາມເອີຍ. ເບິ່ງຈາກສີນ້ຳຂອງໜອງແລ້ວກໍໜ້າຈະອອກໄປຫາກິນແລ້ວພີ່ນ້ອງ. ມັນໜ້າຈະລຸກຕອນນີ້ແລ້ວກໍໄປຫາກິນ. ມັນຢູ່ເປັນແບບວ່າພູເຂົາເດ້ ເຂົາເຈົ້າກໍຊິຕໍ່ນ້ຳ ຊາວບ້ານເຂົາກໍຊິຕໍ່ນ້ຳແບບນີ້ອອກມານະ ຊິຕໍ່ນ້ຳແບບນີ້ອອກມາໃຫ້ຄົນກິນ ໃຫ້ງົວໃຫ້ຄວາຍກິນເດ້. ຈະເດີມ ເຫັນບໍ່? ມັນຈຳເຈົ້າຂອງໄດ້ເດ້ ບໍ່ຈຳເປັນຕ້ອງແບບວ່າອັນນັ້ນນະ. ມີຕົວເຫັບຫຼາຍທຸກຄົນ ເຮົາຕ້ອງໄດ້ເອົາອອກມັນ. ອັນນີ້ຄືເປັນໜອງທີ່ວ່າໃຫຍ່ໆ ໃຫຍ່ຊ້ຳໆກັນໝົດແລ້ວ ເຫັນບໍ່? ໃຫຍ່ຊ້ຳໆກັນໝົດແລ້ວ. ກຳລັງຊິອອກມາໂຕໜຶ່ງ ກຳລັງຊິອອກມາໂຕໜຶ່ງ ແຕ່ວ່າໜ້າຈະບໍ່ໄດ້ລ້ຽງແລ້ວຫັ້ນນະ ຕາມແບບວ່າຫຼາຍໆຄົນຕົກລົງກັນເນາະ ກັບພີ່ນ້ອງວ່າຊິປູກຢາງພາລາໃສ່ ເພາະວ່າມີພື້ນທີ່ໃກ້ຄຽງເຂົາປູກຢາງພາລາໝົດ ເວລາມັນເຂົ້າໄປກິນນີ້ ໂອ້ ຂາຍມັນແລ້ວກໍແທນກໍບໍ່ ມັນບໍ່ພໍນະ. ໂອເຄ ນີ້ ໄປຂໍເກືອນຳຊາວບ້ານກ່ອນ ລືມເອົາເກືອມາ. ມາ ມາ ນີ້ ຕອນນີ້ເຮົາໄດ້ເກືອມາແລ້ວ ເຮົາລືມເກືອແທ້ວ່າ ກໍເລີຍວ່າໄປຂໍນຳຊາວບ້ານເຂົາ. ເອົາ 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 ທາງນີ້ ທາງນີ້ ຕົວນີ້ງົວກິນໜ້ອຍບໍ່ເຫັນ ເຮົາບໍ່ຈື່ດີເດີ. ຄືເລື່ອງງົວເລື່ອງຄວາຍຢູ່ພີ້ ສ່ວນຫຼາຍເຂົາເຈົ້າຮູ້ເຈົ້າຂອງເນາະ ເວລາເຈົ້າຂອງມັນມານະ ມັນຊິຮູ້ເລີຍ ບໍ່ຈຳເປັນຕ້ອງໄດ້ບອກເນາະ. ເຮີ້ຍ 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 ເອົາ. ສາມແມ່ລູກເຂົາໃນ ສ່ວນຫຼາຍເຂົາຊິບໍ່ໄປຮ່ວມກັບຝູງອື່ນນະ ເພາະວ່າຫາກໍເອົາມາເນາະ. ສ່ວນຫຼາຍເຮົາຈະລ້ຽງຢູ່ສວນເດ້ ແຕ່ວ່າຊ່ວງນີ້ເຂົາເຮັດໄຮ່ເຮັດສວນ ແລ້ວກໍມັນຢູ່ໃກ້ໂພດ ເນຍມັນຊິອອກໄປກິນຂອງຊາວບ້ານ ແລ້ວເອົາມາພີ້ ເອົາ. ບໍ່ຮູ້ວ່າມັນຊິອອກມາມື້ໃດນີ້ ໃຫຍ່ ໃຫຍ່ລະ ເອີຍ. ເອີຍ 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 ຢ່າໄປກິນ ຢ່າໄປກິນຖົງຢາງ ຍອມແລ້ວ ຍອມແລ້ວ ກິນຖົງຢາງລຽບຮ້ອຍ. ຖົງຢາງມັນກິນລຽບຮ້ອຍແລ້ວ ຢ້ານມັນຊິໄປຕິດກະເພາະ. ແຕ່ວ່ານ້ອຍໆຊື່ໆ ບໍ່ເປັນຫຍັງ. ໃຫຍ່ສ່ຳໆກັນໝົດແລ້ວນີ້ ໂຕນີ້ໂຕຜູ້ ໂຕນີ້ໂຕນ້ອງ ແຕ່ວ່າມັນໃຫຍ່ສ່ຳກັນໝົດ ໂຕຜູ້ໝົດແລ້ວ ນີ້ກໍໂຕຜູ້ ໂຕຜູ້ ອັນນີ້ເປັນອ້າຍເນາະ ດຽວຊິອອກມາໂຕໜຶ່ງອີກ ບໍ່ແນ່ໃຈວ່າມັນຊິທັນມັນບໍ່. ໂອເຄ ປະມານນີ້ທຸກຄົນ ກວ່າຊິເຈີເນາະ ໃຊ້ເວລາໄປ 3-4 ຊົ່ວໂມງ ເປັນມື້ ເປັນມື້ນະ ມື້ໜຶ່ງເນາະ ມື້ໜຶ່ງເວລາມານະ ແຕ່ວ່າໂຊກຮ້າຍສ່ວນຫຼາຍກໍບໍ່ເຈີ ສ່ວນຫຼາຍແບບນີ້ມັນມາຫາກິນແບບນີ້ມັນກໍເຈີເນາະ. ເອົາ ຮູ້ຈຸດທີ່ມັນໄປຫາກິນ ຮູ້ຈຸດທີ່ມັນອອກມາຫາກິນ ມັນກະຊິເຫັນນະ ມາ. ຕອນນີ້ເຮົາກໍເຈີມັນລຽບຮ້ອຍແລ້ວ ເຮົາກໍຖືວ່າໂຊກດີມື້ນີ້ ເພາະວ່າແມ່ຂອງຕາກ້ອງມາສອງມື້ບໍ່ເຫັນເດ້ ເຂົາບໍ່ຮູ້ຈຸດ ເຮົາຮູ້ຈຸດເດ້ ເຮົາເຄີຍມາປ່ອຍຫັ້ນນະ ແລ້ວຮູ້ວ່າມັນອອກມາຫາກິນຢູ່ໃສ ຖືວ່າໂຊກດີໄປ ບໍ່ແມ່ນນີ້ຕ້ອງໄດ້ກຽມຫຼາຍໆມື້ ເພື່ອວ່າຢ້ານມັນໄປແບບວ່າເກີດອຸບັດຕິເຫດແມ່ນຫຍັງບໍ່ຫັ້ນນະເນາະ ຕົກໂຂມຕົກຫຼົມແມ່ນຫຍັງບໍ່ ຫຼືວ່າຖືກງູກັດແມ່ນຫຍັງບໍ່ນະ ຫຼືວ່າເປັນບາດແຜແມ່ນຫຍັງບໍ່ເນາະ ມັນໄດ້ມາເບິ່ງຕະຫຼອດເນາະ. ເຊື່ອວ່າວິຖີຊີວິດແບບນີ້ ຫຼາຍໆຄົນອາດຈະເຄີຍຜ່ານເດີທຸກຄົນ ເມື່ອຍ້ອນໄປ 20-30 ປີທີ່ແລ້ວເນາະ ຖ້າວ່າພີ່ນ້ອງຝັ່ງໄທກະ ແຕ່ວ່າຖ້າຝັ່ງນີ້ ຖ້າວ່າເປັນເຂດຊົນນະບົດແບບນີ້ກະຍັງລ້ຽງແບບບູຮານຢູ່ເນາະ ປ່ອຍເລີຍ ປ່ອຍແບບອັນສັດປ່າເລີຍນະ ເຫັນແຕ່ວ່າເດືອນລະຄັ້ງ ສອງສາມຄັ້ງບໍ ມາເບິ່ງນະ. ນີ້ ໂຕພີດີງາມ ມັນຊິອອກລູກໂຕໜຶ່ງແລ້ວເນາະ ຕອນນີ້. ໂອເຄ ໂອເຄ ນີ້ກໍຖ່າຍທອດວິຖີຊີວິດແບບນີ້ເນາະ ເພື່ອວ່າຫຼາຍຄົນອາດຈະຄິດຮອດເນາະ ວັນເກົ່າໆເນາະ ຄືຂ້ອຍຕອນນ້ອຍນະ ເຄີຍລ້ຽງແບບນີ້ ເພາະວ່າຕ້ອງໄດ້ເອົາອັນ ບໍ່ມີຈັກໄຖນາເມື່ອກ່ອນຫັ້ນນະ ຕ້ອງໄດ້ເອົາຄວາຍໄຖນາ ແລ້ວກໍງົວໂຕຜູ້ໂຕອັນໄຖນາຫັ້ນນະ ອີ່ພໍ່ເຂົາມັດບໍ່ໄດ້ນະ ຕ້ອງເປັນຂ້ອຍຄົນດຽວທີ່ໄປກ້າໄປມັດຫັ້ນນະ ກໍເລີຍວ່າໄດ້ກາຍເປັນອັນເດັກລ້ຽງຄວາຍມາແຕ່ນ້ອຍເລີຍ. ນີ້ທຸກຄົນ ໂອເຄ ໂອເຄ ນີ້ຄືຖ່າຍທອດແບບສັ້ນໆໃຫ້ທຸກຄົນໄດ້ເບິ່ງກັນ. ເມື່ອຍ ລືມເອົານ້ຳມາເດ້ ລືມທຸກຢ່າງ. ໂອເຄ ໄວ້ເຈີກັນໃນຄລິບໜ້າທຸກຄົນ ສະບາຍດີ.